ຫຍັງ ຊື້ເຂົ້າມັນໄກ່ຄືເກົ່າພີ່ນ້ອງ. ມາເດີ ໃຜຢາກມາເດີພີ່ນ້ອງ. ມັນສຸກ ຊື້ນີ້ ໝາກກ້ຽງ ຊື້ໝາກເດື່ອແດ່. ຖ້າໝາກເດື່ອຢູ່ບ້ານເຮົາບໍ່ຈຳເປັນຕ້ອງຊື້ພີ່ນ້ອງ. ໂອ້ຍ ຊ່ວງນີ້ຍອດວິວຕົກແຮງເລີຍພີ່ນ້ອງ. ມີຄົນເບິ່ງຈັກເປັນຫຍັງບໍ່ ວິວບໍ່ຢາກຂຶ້ນ ຄົນຕິດຕາມກໍເລີ່ມຫຼຸດລົງ. ຖ້າຮອດ 20,000 ຄົນນີ້ເນາະ ພາຍໃນເດືອນນີ້ແມ່ນຈະສະຫຼອງຄັ້ງຍິ່ງໃຫຍ່ເລີຍພີ່ນ້ອງ. ອ້າວ ບາດ ໂອ້ຍ ຫາບ່ອນແກະພີ່ນ້ອງ. ແຊບໆ ພີ່ນ້ອງເອີຍ ມາເດີ ຜູ້ໃດຢາກ. ຊ່ວງນີ້ບໍ່ຄ່ອຍລົງຄລິບປານໃດ ມັນບໍ່ມີຄລິບລົງພີ່ນ້ອງ. ຊິເຮັດຄອນເທັນອີ່ຫຍັງ? ຢູ່ຄົນດຽວກິນຄົນດຽວນີ້ແຫຼະພີ່ນ້ອງ. ນີ້ແຫຼະ ມື້ອື່ນມື້ຮືຊິໄດ້ກັບບ້ານແລ້ວ. ເອົາແລ້ວ ແຈ່ວນີ້ເຂົາແກະແນວໃດເນາະ? ເອົ້າ ຊິໄດ້ກິນບໍ່ເນາະບາດນີ້ເນາະ? ເອົາແລ້ວ ເອົ້າ ເຫັນບໍ່ ຮະ? ໂອ້ຍ ແມ່ຄ້ານີ້ຄືອັດແໜ້ນແທ້ເນາະ. ໂອ້ ເຮັດແບບນີ້ເອົາ. ບໍ່ໄດ້ແດກດອກມື້ນີ້ນະ. ຂໍອະໄພ. ມາພີ່ນ້ອງ ເຂົ້າມັນໄກ່ ເຫັນບໍ່?